ສຳລັບມືໃໝ່ທີ່ຈະເຈຍເນາະ ງ່າຍໆ ຄືຕົວນີ້ເປັນບັ້ນລຸ່ມ 12 ເດີ ຂ້ອຍເອົາຍົກຕົວຢ່າງມາ 12 ຂ້ອຍເອົາມາໃສ່ແກ້ງຮຽບຮ້ອຍແລ້ວເນາະ ຍຶດບອດດີໆເນາະ. ໂອເຄ ຫຼັງຈາກນັ້ນຂ້ອຍໃຊ້ເມົາເນາະ ເມົາສຽບດ້ານຫຼັງເດີ ເມົາສຽບດ້ານຫຼັງ ແລ້ວກະຂ້ອຍກໍຈະມາທີ່ໄຟລ໌ເນາະ ຂ້ອຍກໍຈະມາເລື່ອນຫາ 12 ເດີ 12 ລາລາ 12 ລາລາ ຂ້ອຍຊິເຈຍເບສແບນເນາະ ຂ້ອຍກໍເລື່ອນມາຫາເບສແບນເດີ 12 12 ໂປຣ 12 ລາລາ 12 ເບສແບນເນາະ ເລື່ອນຫາໂລດແຫຼະເນາະ. ເອົາໄວຟາຍກໍໄດ້ເນາະ ເອົາໄວຟາຍກໍໄດ້ ຂ້ອຍຊິເຈຍໄວຟາຍເດີ. ຫຼັງຈາກນັ້ນເນາະ ໃຫ້ເຮົາມາທີ່ອີດິດເນາະ ໃຫ້ເຮົາມາທີ່ອີດິດ ອັນນີ້ຄັ້ງແລກເດ້ເນາະ ຄັ້ງແລກ ຖ້າເຮົາແກ້ໄຂອີດິດເທື່ອໜຶ່ງແລ້ວກະ ມື້ໜ້າເຮົາກໍບໍ່ຕ້ອງອີດິດໃໝ່ເນາະ ເຮົາກໍເລືອກແລ້ວກະຍ່ອງໂລດເນາະ. ເຮົາຈະມາກ ເຮົາຈະເລືອກມາກໃຫ້ມັນຕົງກ່ອນເນາະ ຄືມາກຊ້າຍກັບມາກຂວາ ດ້ານລຸ່ມກັບດ້ານເທິງນີ້ເນາະ. ໂອເຄ ບາດທີນີ້ເຮົາຈະໝູນເພື່ອໃຫ້ມັນຕົງເນາະກັບໄວຟາຍເຮົາ ໄວຟາຍກໍຄືມາກດ້ານຊ້າຍກັບດ້ານເທິງເນາະ ດ້ານຊ້າຍລຸ່ມກັບດ້ານຂວາເທິງເນາະ ສອງຈຸດເທົ່ານັ້ນ. ຂ້ອຍກໍຈະໝູນ ຈັບນີ້ໃຫ້ແດ່ ຂ້ອຍກໍຈະທຳການໝູນເນາະ ແກນ X ແກນ Y ເນາະ ເພື່ອທຳການໝູນໄປເນາະ. ອັນນີ້ແກນ X Y ເນາະ X Y Z ນີ້ກໍ Z ກໍຄືລົງ X Y ກໍຄືຊ້າຍຂວານັ້ນແຫຼະເນາະ. ໂອເຄ ບາດທີນີ້ຂ້ອຍກໍຈະທຳການໝູນຕົວ X ລອງເບິ່ງເນາະ X ກໍໄດ້ ໂອເຄ X ແລ້ວກໍ X1 ຫຼື X10 ນີ້ຄືໝາຍເຖິງວ່າມັນເປັນຄວາມໄວເນາະ. ໂອເຄ ຂ້ອຍກໍຈະທຳການໝູນ ເຫັນບໍ່ ໝູນ ເບິ່ງເດີ ໂຟກັສບໍ່? ໂອເຄ ໝູນ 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 ໝູນເນາະ ຂ້ອຍເລືອກ 10X ມັນກໍຈະໄວເນາະ. ໂອເຄ ໝູນມາ ໝູນມາ ໝູນມາ. ໂອເຄ ບາດທີນີ້ຂ້ອຍກໍຊິເອົາຕ່ຳລົງ ຂ້ອຍກໍຈະເລືອກເປັນຕົວ Z ເນາະ. ໂອເຄ ຕ່ຳລົງ ຖ້າມັນໄວເກີນໃຫ້ໃສ່ 1X ເນາະ 1X ຖ້າມັນໄວເກີນ ຄ່ອຍໆໝູນເນາະ ເບົາໆ. ໂອເຄ ບາດນີ້ຂ້ອຍກໍຈະເລືອກເປັນ Y ເນາະ ເພື່ອດຶງມາ ເລືອກ X ມາດຶງມາທາງດ້ານນີ້. ໂອເຄ ດຶງມາເນາະ ມັນສູງໂພດກໍຕ່ຳລົງ ເພື່ອໄດ້ຈັບມຸມມັນເນາະ. ຊູມເຂົ້າໃຫ້ແດ່ ເພື່ອຈັບມຸມມັນ ເພື່ອຈັບມຸມເນາະ ບໍ່ເອົາຈ້ຳ ບໍ່ຕ້ອງເອົາຈ້ຳເມັດກໍໄດ້ເນາະ ເຂັມມັນເນາະ. ໂອເຄ ດຽວຂ້ອຍຊິປັບ X ມາເນາະ Y ມາເນາະ. ໂອເຄ ບໍ່ຕ້ອງເອົາຈ້ຳກໍໄດ້ເດີ ອັນຄວາມສູງມັນເນາະ ເອົາລົງສ່ຳໃດສ່ຳໜຶ່ງ. ຊ້າໆເນາະ ບໍ່ຕ້ອງໃສ່ 10X ເດີ ໃສ່ 1X ເອົາ. ໂອເຄ ດຽວຂ້ອຍກຳລັງປັບໄວຟາຍແປັບໜຶ່ງເນາະ. ໂອເຄ ປັບໄວຟາຍແປັບໜຶ່ງ. ໂອເຄເນາະ ແປັບດຽວເດີ ຂ້ອຍກຳລັງປັບໃຫ້ມັນຕົງເນາະ. ໂອເຄ ພໍຕົງແລ້ວໃຫ້ເຮົາກົດເລືອກນີ້ເນາະ ນີ້ເນາະ ຕົວນີ້ເນາະ ຄລິກເລີຍ ປັບ ບາດໜຶ່ງເນາະ. ແຕ່ວ່າເຮົາເລືອກແຈມຸມປະມານນີ້ແຫຼະເນາະ ເນີ້ຍ ຕົງລະ. ບາດນີ້ເຮົາກໍເລື່ອນໄປແຈເທິງ ບາດນີ້ ແຈເທິງພີ້. ໂອເຄ ເຮົາຈະເລື່ອນໄປແຈເທິງມຸມນີ້ເດີ. ເລື່ອນເມັດໄປ ຊູມເບິ່ງເມັດເດີ ຊິເລື່ອນໄປ. ໂອເຄ ເລື່ອນໄປເທິງເດີບາດນີ້. ໂອເຄ ໄປເທິງເບື້ອງຂວາ ເຮົາກະປັບໄປໃສ່ X ແລ້ວກະຂວາ. ໂອເຄ ປະມານວ່າ ອ້າວ ໃກ້ໆນັ້ນລະເນາະ. ໂອເຄ ປັບໄປຄັ້ງແລກຊື່ໆເນາະ ເພື່ອຈັບມຸມມັນ ເພາະວ່າມັນມາຈາກໂຮງງານ ເຂົາບໍ່ໄດ້ຈັບມຸມໃຫ້ເຮົາ ແຄ່ນັ້ນຊື່ໆ. ລະບາດເຮົາຈັບແລ້ວ ແລ້ວເຮົາກໍຄ່ອຍ ບໍ່ໄດ້ເລືອກອີກມື້ໜ້າເນາະ ເລືອກຄັ້ງດຽວມື້ນີ້ລະແລ້ວ. ໂອເຄ ດຽວແປັບໜຶ່ງນະ ຄ່ອຍປັບ ຢ່າມັນອອກນອກຫຼາຍເນາະ. ສ່ຳໃດສ່ຳໜຶ່ງອະ ສ່ຳໃດສ່ຳໜຶ່ງເດີ. ໂອເຄ ຫຼັງຈາກເລືອກແລ້ວເນາະ ເຮົາກໍມາຄລິກໝ່ອງນີ້ ໝ່ອງເທິງເນາະ. ໂອເຄ ແຕ່ວ່າເຮົາຄລິກສອງມຸມຮຽບຮ້ອຍແລ້ວ ເຮົາກົດເຊບເນາະ ມັນຈະໄປຢູ່ໝ່ອງເກົ່ານະ. ກົດເຊບປັບ ກົດໂອເຄປັບເນາະ. ຫຼັງຈາກນີ້ມັນກະຖືກເຊບຢູ່ນີ້ລະເນາະ ມັນຖືກເຊບຢູ່ນີ້ລະ. ມັນຖືກເຊບຢູ່ນີ້ລະ ຫຼືຊິລອງກົດໂຄດອອກເບິ່ງກໍໄດ້ເນາະ. ລະເລືອກໃໝ່ ດັບເບິນຄລິກເຂົ້າໃໝ່ ຫຼັງຈາກນັ້ນກົດອໍໂຕ້ຣັນເລີຍ ປັບ. ໂອເຄ ໂປຣແກຣມກໍຈະທຳການເຈຍໃຫ້. ໂອເຄ ປ່ອຍມັນເຈຍໄປໂລດ. ມັນກໍຈະທຳການເລືອກໃຫ້ ລອງຊູມເບິ່ງ. ມັນກໍຈະທຳການມາກໃຫ້ເຮົາ ແລ້ວມັນກໍຈະທຳການເຈຍໃຫ້ເຮົາເນາະ. ໂອເຄ. ລໍແປັບໜຶ່ງເນາະ. ລໍແປັບໜຶ່ງ. ໂອເຄ ມັນກະເລືອກໃຫ້ເຮົາ ມື້ໜ້າມາເຮົາກະເລືອກແລ້ວກະເຈຍເລີຍເນາະ ເຮົາກະບໍ່ຕ້ອງໄປປັບມັນ. ມັນຈະມີການເຈຍໃຫ້ລະ. ໂອເຄ ປ່ອຍມັນເຈຍໄປກ່ອນເນາະ. ໂອເຄ ດຽວຂ້ອຍດູດ ເອົາແປັບໜຶ່ງ. ໂອເຄ ລໍແປັບໜຶ່ງເນາະ ມັນເຈຍໃຫ້ແປັບໜຶ່ງ ແລ້ວດຽວຊິອະທິບາຍຕໍ່ໃນການປັບພື້ນຜິວເນາະ ປັບພື້ນຜິວ. ອັນນີ້ຖ້າມັນຊ້າ ເຮົາກະຈະມາເລືອກໂຕນີ້ເດີ. ຖ້າມັນເຈຍຊ້າ ເຮົາກະສາມາດປັບຢູ່ໃນໝ່ອງໜ້າຣັນໄດ້ເນາະ. ເນີ້ຍ ມັນຈະມີຄວາມໄວຢູ່ນີ້ ເຫັນບໍ່? ເຮົາດຶງຂຶ້ນເນາະ ມັນກະຈະໄວບາດນີ້ ເຫັນບໍ່? ມັນຈະໄວ ເຫັນບໍ່? ແມ່ນ ບັກໄວເລີຍ. ໂອເຄ ໂອເຄ ເຮົາປັບຄັ້ງດຽວເນາະ ເພາະວ່າໂຮງງານມັນບໍ່ໄດ້ປັບຊຸດໃຫ້ເຮົາຊື່ໆ ແຄ່ນັ້ນເນາະ. ບາດນີ້ ຊູມເບິ່ງ ຊູມເບິ່ງ ເຫັນບໍ່? ມັນຈະມີມຸມດ້ານຂວາ ດ້ານຊ້າຍ ເຫັນບໍ່? ໄດ້ລະ ສ່ຳນັ້ນກະໄດ້. ດ້ານຂວາ ດ້ານຊ້າຍ ດ້ານເທິງ ດ້ານນີ້ ມັນຈະມີມຸມທີ່ແບບວ່າ ມັນບໍ່ລົງ ແຕ່ຂອງເຄິ່ງກາງມັນລະອຽດແລ້ວເນາະ ແຕ່ຂອບມັນຍັງມີເສດຢູ່ເນາະ ມັນຍັງບໍ່ລົງຂອບດ້ານຂວາ ດ້ານຊ້າຍ ດ້ານເທິງນີ້ເນາະ. ໂອເຄ ເຮົາສາມາດປັບພື້ນຜິວ ມາເລືອກໃສ່ຟັງຊັນໂຕນີ້ເນາະ ໂຕເຊັດອັບເນາະ ເຊັດອັບ. ມັນຍັງບໍ່ລົງ ສົມມຸດມັນບໍ່ງາມ ຢາກໃຫ້ມັນງາມກວ່ານີ້ ໄດ້ບໍ່? ກະຄື ໜຶ່ງ ສອງ ສາມ ສີ່ເນາະ ມັນກະຈະມີສີ່ມຸມ. ສົມມຸດວ່າ ຂອບນີ້ກະບໍ່ລົງ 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 ລົງແຕ່ແຖວເຄິ່ງກາງ ເຮົາກະສາມາດປັບຂອບໄດ້ເນາະ. ອັນນີ້ຂອບດ້ານ ຂອບໜຶ່ງ ຂອບໜຶ່ງເຮົາຊິເອົາລົງຈັກປະມານ 0.2 ຂອບເທິງກະ 0.2 ອັນນີ້ກະ 0.2 ຂອບນີ້ກະ 0.2 ມັນບໍ່ຢາກລົງເນາະ. ໂອເຄ ກົດສະຕາດເລີຍ ກົດໂອເຄ ມັນກະຈະທຳການປັບພື້ນຜິວໃຫ້ເຮົາ. ຂໍ້ດີຂອງມັນຢູ່ໝ່ອງນີ້ ມັນປັບພື້ນຜິວໃຫ້ເຮົາເລີຍ ນີ້ ປັບບໍລິເວນຂອບ ບາດນີ້ອອກມາງາມໂລດບາດນີ້ເນາະ ມັນຈະງາມຂຶ້ນເນາະ ບາດນີ້ເນາະ. ນີ້ເຫັນບໍ່? ອັນນີ້ຄືປັບພື້ນຜິວ. ອັນນີ້ຄືວິທີໃຊ້ເບື້ອງຕົ້ນເນາະ ໃຊ້ງ່າຍເນາະ. ຖ້າເປັນຈັ່ງໃດ ດຽວຂ້ອຍຊິອັບເດດເປັນວິດີໂອສອງມາ ມີຫຍັງເພີ່ມເຕີມເນາະ. ໂອເຄ ສ່ຳນີ້ກະຈົບແລ້ວເນາະ.